ມັນຄືລົ້ມປາງາງຢູ່ແທ້ນີ້. ລົ້ມນຳກັນນີ້ນັ້ນ. ໂອ້ ເອົາຄ່ອຍໄປຄ່ອຍຢູ່ແຫຼະ. ຊັ້ນກະໂສ້ອັນຫຍັງກໍ ເຈົ້າວ່າໂຊກມັນຫັກຊັ້ນບໍ່? ໂສ້ນີ້ນະມາຍ່ານມັນ ໃຊ່ນະ ໄປໄມ່ໄດ້. ອ້າວ ເພາະວ່າມັນ ດຽວຝົນຊິຕົກ ເອົາໄປກ່ອນ. ທາງມັນໄປງ່າຍຢູ່ບໍ່ທາງນະ? ຮະ? ມັນບໍ່ໄດ້ລອດໄດ້ນີ້. ມັນບໍ່ໄດ້ນີ້ ທາງນີ້ໂກນເບິດເດ້ ມັນຊິຄາ. ຄຶ້ມຟ້າຄຶ້ມຝົນອີກຄືເກົ່າພີ່ນ້ອງເນາະ ໄປຢູ່ມຸມໃດແຈໃດກະ ສອງສາມມື້ມານີ້ ເອົາແທ້ເອົາວ່າຟ້າຝົນກະ ໂອ້ຍເນາະ. ເອົາ ຖືວ່າມື້ນີ້ເນາະພີ່ນ້ອງເນາະ ທາງພໍ່ນ້ອງເປວເດີນທາງຂຶ້ນມາຢູ່ບ້ານສະທຶມ ຕິດກັບຈະເດີນທາງຂຶ້ນໄປທາງເມືອງນອງເນາະ ຫຼືວ່າຢູ່ທ້າຍຂອງທາງເມືອງເຊໂປນເນາະ ຢູ່ບ້ານສະທຶມ ກໍພໍດີມາຫາເຂດຂອງທາງອາໂກຍເນາະ ກໍຖືວ່ານານແລ້ວພີ່ນ້ອງເອີຍ ບໍ່ໄດ້ເຂົ້າມາຢ້ຽມມາຢາມເນາະ. ພໍດີມີທາງພີ່ໃຈດີ ພີ່ຄົນເກົ່າຄົນເດີມພີ່ນ້ອງເນາະ ທາງພີ່ນັນ ຢູ່ທາງຝັ່ງໄທເຮົາພີ່ນ້ອງເນາະ ເພິ່ນໄທ ທາງເອື້ອຍເພິ່ນກໍໄດ້ຝາກເງິນຈຳນວນໜຶ່ງມາໃຫ້ທາງບໍ່ຊຽງນີ້ມາມອບໃຫ້ທາງອາເທິງ ແລ້ວກະໃຫ້ທາງບໍ່ຊຽງນີ້ຈັດແຈງຊື້ເຂົ້າຈຳນວນໜຶ່ງກະສອບມາໃຫ້ທາງຄອບຄົວທາງອາໂກຍເນາະພີ່ນ້ອງເນາະ. ທາງບໍ່ຊຽງກໍຊື້ມາເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ ແຕ່ວ່າທາງອາເທິງບໍ່ຢູ່ເນາະ. ແມ່ນ. ໂອ້ຍ ເອົາ ສະບາຍດີອາໂກຍ. ເອົາມາພີ້ກ່ອນ ມາພີ້ກ່ອນ ບໍ່ເຫັນພີ່ນ້ອງ. ເອົາ ສະບາຍດີກ່ອນ. ສະບາຍດີ. ໂອ້ຍ ລາວໄປໃສເກາະ? ໄປເຊຍາເຂົ້າຮັບຈ້າງ. ໄກເຕີບບໍ່? ໄກເຕີບ ປະມານ ຫຼັກໜຶ່ງແຫຼະ. ຫຼັກໜຶ່ງບໍ່? ແມ່ນ. ອໍ ໂອເຄ ໄປ ສະດຽວພາເຮົາໄປນີ້ເດີ. ໂດຍ. ໄປເບິ່ງນຳກັນເນາະ. ໂດຍ. ໂອເຄ ໄປ ເພາະວ່າປ່ຽນບັນຍາກາດ ປ່ຽນມຸມກ່ອນພີ່ນ້ອງເນາະ. ໄປເບິ່ງທາງວິຖີບ້ານເຂົາເຈົ້າເນາະ ຮັບຈ້າງເສຍຫຍ້ານຳກັນຈັກເລັກຈັກນ້ອຍ ແລ້ວຈັ່ງກັບເຂົ້າມາເນາະ ກັບເຂົ້າມາແລ້ວກະເອົາເຂົ້າຢູ່ນີ້ລົງກ່ອນເນາະ. ແລ້ວ ຫຼືວ່າແນວໃດເນາະພີ່ນ້ອງເອີຍ ມັນຄືຄຶ້ມຟ້າຄຶ້ມຝົນແທ້ນີ້ເນາະ. ເອົາຈັ່ງຊີ້ກໍໄດ້ພີ່ນ້ອງເນາະ ກ່ອນຈະເດີນທາງໄປ ດຽວມອບເຂົ້າໃຫ້ທາງອາໂກຍເອົາລົງນີ້ກ່ອນ ແລ້ວກໍເຮົາຈັ່ງຊ້ອນລົດຈັກອາໂກຍໄປ ແລ້ວກໍຈັ່ງໄປມອບເງິນໃຫ້ທາງອາເທິງຢູ່ໝ່ອງສວນຫຍ້າເນາະພີ່ນ້ອງເນາະ. ລົດບໍ່ຊຽງກໍຊິຈອດໄວ້ນີ້ແຫຼະພີ່ນ້ອງເນາະ. ກໍໜ້າຈະບໍ່ມີຫຍັງລະວ່າພີ່ນ້ອງເນາະ. ສ່ວນຫຼາຍນີ້ກໍທາງນ້ອງໆເລີຍພີ່ນ້ອງເນາະ ອັນຕະລາຍຢູ່ ເພິ່ນມັກຂູດລົດຂູດລາງເປັນເສັ້ນເດ້ແຕ່ເກົ່ານີ້ເນາະ. ເອົາ ຈັ່ງໃດກໍຈັ່ງວ່າກັນເນາະພີ່ນ້ອງເນາະ. ເອົາເຂົ້ານີ້ລົງໃຫ້ທາງ ມອບໃຫ້ທາງອາໂກຍເອົາລົງນີ້ກ່ອນ ແລ້ວເຮົາຈັ່ງເດີນທາງໄປເນາະ. ເບິ່ງນຳກັນ ປ່ຽນມຸມ ປ່ຽນບັນຍາກາດນຳກັນເນາະ. ເອົາ ນີ້ແຫຼະເນາະ. ກະຊິນີ້ແຫຼະພີ່ນ້ອງເອີຍເນາະ. ໂອ້ ມັນຊິເປັນທີ່ຂີ່ໄປນຳໄດ້ຢູ່ບໍ່ນີ້? ໂອ້ໂທ້ ພີ່ນ້ອງເອີຍ ຄັນວ່າບໍ່ໄດ້ກໍມີແຕ່ວ່າຊິໄດ້ຂີ່ລົດໃຫຍ່ນີ້ແຫຼະຕາມຫຼັງລາວໄປພີ່ນ້ອງເອີຍເນາະ. ເຂົ້າໄປທາງເສັ້ນນີ້ນີ້ເຄີຍເຂົ້າໄປຢູ່ເນາະ ທາງທີມງານເຮົາພີ່ນ້ອງເນາະ ບ້ານກະຕູບບໍ່ເນາະ ເຂົ້າໄປທາງໃນພຸ້ນ ເຂົ້າໄປທາງໃນເລີຍ ໄຟຟ້າບໍ່ມີພີ່ນ້ອງເອີຍເນາະ. ທາງນີ້ນີ້ເຄີຍເຂົ້າໄປແຈກເສື້ອຜ້າໜ້າແພຢູ່ ແຕ່ວ່າທາງນີ້ຊ່ວງໜ້ານີ້ນີ້ບໍ່ລອດດອກພີ່ນ້ອງເນາະ. ມັນຖະໜົນແບບວ່າຄ້າຍໆວ່າມັນເປັນຂີ້ຕົມເນາະ ຖ້າຝົນບໍ່ຕົກນີ້ເຂົ້າໄປໄດ້ຢູ່ເນາະ. ໂອ້ ເບິ່ງກ່ອນ ໄດ້ຢູ່ບໍ່ໂກຍນີ້? ຮະ? ລົດບັສ ເຂົາເຈົ້າກໍໄປຍາມເລີຍ. ມັນຄືລົ້ມປາງາງຢູ່ແທ້ນີ້. ລົ້ມນຳກັນນີ້ນັ້ນ. ໂອ້ ເອົາຄ່ອຍໄປຄ່ອຍຢູ່ແຫຼະ. ຊັ້ນກະໂສ້ອັນຫຍັງກໍ ເຈົ້າວ່າໂຊກມັນຫັກຊັ້ນບໍ່? ໂສ້ນີ້ນະມາຍ່ານມັນ ໃຊ່ນະ ໄປໄມ່ໄດ້ນີ້ ເບິ່ງນີ້. ໂອ້ ເຕີໄປເບິດແລ້ວເນາະ ເຕີຫ້ຽນເບິດແລ້ວ. ຄັນວ່າຜູ້ໜຶ່ງໄດ້ ໄດ້ໄປ ໄປຄົນດຽວນັ້ນໄດ້ເນາະ. ອັນວ່າທາງ ຢືມລົດເອົາມານັ້ນກ່ອນນະ. ບໍ່ ອັນນີ້ກໍໄດ້ ເບິ່ງອາໂກຍ ໄດ້ ທາງລົດນັ້ນເຂົ້າໄດ້ຢູ່ບໍ່ ລົດໃຫຍ່ນະ? ໄດ້ ໄດ້ຢູ່ເນາະ. ໄດ້. ເອົາຈັ່ງຊີ້ ເອົາ ດຽວເຮົາຊິເອົາລົດເຮົາເຂົ້າໄປ ເຮົາຊິຕາມກັບເຈົ້າໄປກໍໄດ້. ເອົາໄປກ່ອນ ໂຕໄປຕາມຫຼັງ. ແຕ່ວ່າໄປເອົາເຂົ້າລົງກ່ອນໄປ. ເພາະວ່າອັນຢ້ານຝົນຕົກເນາະ. ໂດຍ. ດຽວຈັ່ງເຂົ້າໄປໃນພຸ້ນພີ່ນ້ອງ. ເອົາມາພີ້ກ່ອນກໍໄດ້ ເອົາແບກເຂົ້າກ່ອນ. ໂອ້ ລາວໄປເຮັດວຽກແຕ່ເຊົ້າພຸ້ນເນາະ. ແຕ່ເຊົ້າ. ໂອ້ ໂອເຄ ໂອເຄ ເອົາໄປນີ້ແຫຼະ ເປີດທ້າຍເອົາລົດເອົາໂກຍ. ໂອ້ ຂີ້ຕົມ ຂີ້ຕົມ. ເອົາ ມີແຕ່ເຂົ້າຫັ້ນແຫຼະເນາະ. ຄືວ່າໄປເຊັນເຂົ້າເຂົາເຈົ້າອີກບໍ່? ເຊັນຂອງເຂົານັ້ນນະ ແມ່ໃຫ້ເຊັນນັ້ນກໍ 1000. ທາງອັນພີ່ເພິ່ນໃຫ້ເຊັນເຂົ້າເນາະ. ແມ່ນ. ໂອເຄ ແຕ່ກ່ອນເດ້ ດຽວນີ້ ເອົາ ອັນນີ້ເຮົາຊື້ມາໃຫ້ ແລ້ວກໍ ໂດຍ ຈັ່ງວ່າກັນ. ດຶງມາໂລດນະນີ້ ດຶງມາໂລດນີ້ ກົ້ມດຶງມານີ້. ບຽດຕະຫຼອດນີ້. ບໍ່ ນີ້ເຈົ້າດຶງມານີ້ເດ້. ເອົາ ໄດ້ຢູ່ດອກ. ເອົາລົງມາ ລົງມາ ເຈົ້າລົງມາ ດຽວເຂົ້າມັນຊິຕົກຂີ້ຕົມ. ເອົາລົງມາໂລດເຈົ້ານະ ລົງມາກ່ອນເຈົ້ານະ. ໄປ ແບກເອົາ. ແຕ່ແມ່ປະຮັບເປັນຫຍັງ. ອ້າວ ເພາະວ່າມັນ ດຽວຝົນຊິຕົກ ເອົາໄປກ່ອນ. ເຊັນສອບໜຶ່ງເນາະ ເຂົ້າ. ໂດຍ. ເອັດດອກ ໂອເຄ. ເອົາ ຮັບ ຮັບ. ໃຊ່ ໃຊ່ ໃຫ້ລູກເຈົ້າຮັບເອົາ ເອົາ ໂຍນຂຶ້ນໄດ້ ຈັບເອົາ. ໄດ້ບໍ່? ໄດ້. ດຶງເດີ ດຶງເດີ ດຶງແຮງໆ ດຶງແຮງໆ. ເອົາ ດຶງເຂົ້າໄປໃນພຸ້ນລູກ. ເອີຍ ໂອເຄ ເອົາ ຮຽບຮ້ອຍເນາະ. ໂດຍ ໄປ ເດີນທາງຕໍ່ເຮົາບັດນີ້. ເດີນທາງໄປບໍ່? ໄປພຸ້ນລະ ໄປຫາອາເທິງພຸ້ນລະ. ດຽວເຮົາຊິຕາມຫຼັງເຈົ້າໄປເດີ. ຄິດວ່າຊິຂີ່ລົດຈັກລາວໄປ ລົດລາວໂຊກມັນຫັກ ໂຊກມັນຫັກ ກໍເລີຍໄປບໍ່ໄດ້ເນາະ. ແຕ່ຄົນດຽວຂີ່ກໍຢ້ານບໍ່ລອດຢູ່ຫັ້ນນະ. ເອົາເນາະ ດຽວເບິ່ງນຳກັນພີ່ນ້ອງເອີຍ ປ່ຽນຊົມບັນຍາກາດຂອງເຂົາເຈົ້າເຮັດວຽກເຮັດງານ. ເອົາເຂົ້າລະກ່ອນ ຢ້ານອັນນີ້ພີ່ນ້ອງເອີຍ ຝົນຕົກ ຝົນຕົກແລ້ວປຽກເຂົ້າຍາກອີກ. ຢັນແລ້ວບັດນີ້. ໂອ້ ແມງວັນກໍໄດ້. ເບິ່ງກ່ອນເນາະພີ່ນ້ອງເນາະ ແຕ່ລະຄອບຄົວ ເພາະວ່າໃນລົດບໍ່ຊຽງນີ້ຍັງມີເຂົ້າ ຖົງຍັງຊີບເນາະ ກໍຍັງມີຫຼາຍຊຸດຢູ່ ເພື່ອພົບເຈີທາງພີ່ນ້ອງເພິ່ນຂະຫຍັນ ກໍເລີຍຊິໄດ້ມອບໃຫ້ນະພີ່ນ້ອງເນາະ. ເປັນເຂົ້າຖົງຍັງຊີບທາງເອື້ອຍໃຈດີເນາະ ຄອບຄົວສີຊຽງໃໝ່ພີ່ນ້ອງເນາະ. ໂອ້ ໝູ່ບ້ານນີ້ນີ້ໃນຮອບ ໂອ້ ປີປາຍແລ້ວບໍ່ຈັກພີ່ນ້ອງ ບໍ່ໄດ້ເຂົ້າມາບ້ານກະຕູບນີ້. ແມ່ນບໍ່ນໍ ທາງລົດໃຫຍ່ເຂົ້າຮອດນີ້ພີ່ນ້ອງ. ບໍ່ແມ່ນໂຟວິນຊ້ຳພີ່ນ້ອງເນາະ 4 ຄູນ 2 ຊ້ຳ. ໂອ້ຍ ລອດບໍ່ລອດບາດນີ້ໂກຍ. ໂອ້ໂທ້ ຄັນວ່າຝົນຕົກນີ້ກໍຮຽບຮ້ອຍໄດ໋ນີ້ກໍພີ່ນ້ອງເອີຍເນາະ. ອ້ ໂອ້ ດຽວ ຖາມລາວກ່ອນພີ່ນ້ອງເອີຍ ບໍ່ລອດໄດ໋ນີ້. ມີແຕ່ວ່າໄລ່ຢ່າງດຽວບໍ່ໄດ້ໄດ໋ເນາະ. ດຽວຖາມລາວເບິ່ງກ່ອນ. ອັນນັ້ນກໍບໍ່ເຊັງຊິຈອດໄວ້ນີ້ກ່ອນ. ໂອ້ຍ ໂອ້ຍ ພີ່ກອນ ພີ່ກອນ ພີ່ກອນ. ທາງມັນໄປງ່າຍຢູ່ບໍ່ທາງນະ? ຮະ? ມັນບໍ່ລອດໄດ້ນີ້. ມັນບໍ່ໄດ້ນີ້ ທາງນີ້ໂກນເບິດເດ້. ມັນຊິຄາເດ້ ມັນຊິຍາກອີກ. ໃຊ້ອັນ ມີແຕ່ວ່າເຮົາຊິຈອດລົດໄວ້ນີ້ເດີ. ຈອດລົດໄວ້ນີ້ແຫຼະ ຂີ່ໄປນຳເຈົ້າຫັ້ນແຫຼະ. ເນາະ ເທິງມານຳເຮົາ. ໂອເຄ ເອົາແປັບໜຶ່ງ ແປັບໜຶ່ງ. ໂອ້ ເນາະ ບໍ່ໄດ້ຕ່າງກັນອາເດຍແລະນີ້ກະພີ່ນ້ອງເນາະ. ເອົາ ດຽວຈອດໄວ້ຮົ່ມນີ້ກ່ອນພີ່ນ້ອງເນາະ. ໂອ້ ແມງແຄງເດ້ນີ້ພີ່ນ້ອງເນາະ. ມີຢູ່ໂຕດຽວ ແມງແຄງຄໍເນາະ. ໄປບໍ່ຮອດຈອດບໍ່ເຖິງພີ່ນ້ອງເອີຍ. ຖ້າທາງອັນອາໂກຍກັບທາງອາເທິງຢູ່ນີ້ກ່ອນ ເພາະວ່າທາງລົດນີ້ລົງໄດ້ ແຕ່ຢ້ານຂຶ້ນມາບໍ່ໄດ້. ໂອ້ ສະບາຍດີເດີ. ສະບາຍດີ. ມາແຕ່ທາງໃດນໍ? ຫາໜໍ່ໄມ້. ໄດ້ຢູ່ບໍ່ເຈົ້າ? ໄດ້. ຫ້ວຍ ໄປຫາຫຍັງນີ້ບໍ? ຮະ? ວ່າຈະໄປຫາຫຍັງ? ອັນວ່າເຈົ້າມາຫັ້ນ ເຈົ້າເຫັນທາງອັນອາໂກຍຢູ່ບໍ່? ລົດຈັກລາວ? ຈັກເດ້ ຈະໄປຫາລາວບໍ່? ແມ່ນ ເຮົາມາຖ້າຢູ່ເນາະ ໄປນຳລູກລາວ. ໂອ້ ໜໍ່ໄມ້ກໍຫຼາຍແລ້ວເນາະ. ບຸນມາເດ້ທາງນັ້ນກໍເນາະ ກຳລັງໄປບໍ່ນີ້? ກຳລັງໄປ ກຳລັງໄປເນາະ. ເອົາ ຫາຢູ່ຫາກິນເນາະ ໜໍ່ໄມ້. ເອົາ ຖ້າຢູ່ນີ້ແຫຼະພີ່ນ້ອງເອີຍເນາະ. ຕອນທີແລກວ່າຢາກໄປເບິ່ງໝ່ອງທາງອັນເທິງລາວເຮັດວຽກ ແຕ່ວ່າໄປບໍ່ໄດ້ເນາະ. ຖ້າຢູ່ນີ້ແຫຼະ. ໄປຫາຫຍັງເອື້ອຍ? ຫາໜໍ່ໄມ້. ຫາໜໍ່ໄມ້. ຫາມາຂາຍບໍ່? ບໍ່ ກິນ ຫາກິນ. ເອົາ ເອົາ ມັນມານເນາະ. ພຸ້ນ ແມ່ນບໍ່ສຽງນີ້? ຍັນແມ່ນຢູ່ນີ້. ຍັນແມ່ນແລ້ວນີ້ ພີ່ນ້ອງເອີຍເນາະ. ມາເລີຍ ຍຸງກໍຫຼາຍ ແຕ່ໂຄບໆຢູ່ ຍຸງກໍ ໂອ້ຍ. ເອົ້າ ໃຊ່ ຄືປ່ຽນຄັນບາດນີ້. ເອົາ ສະບາຍດີລະ. ປາໂທ ໂອ້ ໄດ້ລໍ້ນີ້ເນາະ ເພິ່ນວ່າລົດຄົນເຮັດວຽກເຮັດງານນີ້ລໍ້ນີ້. ເອົາ ໃສ່ພໍ່ເຈົ້າເດ້ ກຳລັງຕາມມາບໍ່? ເອົາ ຈອດໄວ້ນີ້ກ່ອນກໍໄດ້ລະ ດຽວຈັ່ງໄປເຮັດວຽກຕໍ່. ເນາະ. ໂອ້ ໂອ້ ດີລໍ້ອັນນີ້ເນາະ. ໂດຍໆ ໄກຢູ່ບໍ່ໝ່ອງເຈົ້າອັນນັ້ນພຸ້ນນະ? ບໍ່ໄກນະ. ບໍ່ໄດ້ໄກບໍ່? ໂດຍ. ໄປແຕ່ເຊົ້າພຸ້ນບໍ່ນ້ອງ? ໂດຍ. ເຮັດນຳກັນຈັກຄົນນະ ຫຼາຍຢູ່ບໍ່? ປະມານ 17. 17 ຄົນ. ໂດຍ. ອໍ 17 ຄົນນີ້ເສຍຫຍ້າເນາະ. ເສຍຫຍ້າແບບຄືທາງເອື້ອຍເພິ່ນເຮັດນີ້ບໍ່? ເສຍແບບລ່ອງນີ້ບໍ່? ມັນກໍງາມຊ່ຳຢູ່ທາງເໜືອນີ້ເນາະ. ເອົາ ເອົາ ຈອດ ຈອດ ຈອດ. ໂອ້ຍ ວ່ານັ້ນວ່າຢາກໃຫ້ເອົາລົດໃຫຍ່ແລ່ນຕາມນຳ. ໄປແລ້ວພໍແຮງລົງໄປ ຍູ້ ຊິຍູ້ດຶງກັນໄມ້ກໍພໍແຮງແລ້ວນີ້. ກໍແງງມາ. ໂອ້ຍ ນີ້ກໍ ຮ້ອງນຳກໍບໍ່ທັນກີ້ນີ້. ເອົາ ລົງມາຮົ່ມພີ້ກ່ອນກໍໄດ້ ໄປ ໄປພີ້ກໍໄດ້. ເອົາ ຮ້ອນເນາະ. ອາໂກຍຄືວ່າບໍ່ສຳບາຍ ໄຄແລ້ວບໍ່? ບໍ່ໄດ້ສະບາຍແລ້ວ ເມື່ອວານນີ້ແຫຼະຫັກນັ້ນ ຫັກມັນຈ່ອຍເລີຍກໍຕ້ອງ ໂດຍ ເອົາ ນັ່ງກ່ອນກໍໄດ້ ນັ່ງໃກ້ໆກັນພີ້ກໍໄດ້ ມີແຕ່ປ່ວຍຕະຫຼອດອັນນີ້ເນາະ ໂພດແລ້ວອັນນີ້ ໄດ້ຕັດກ້ວຍ ເມື່ອວານນີ້ຕັດ ຊ່ວງນີ້ກໍກ້ວຍເນາະ ຕັດມາໄດ້ຂາຍ ໂດຍ ເອົາ ທາງອາເທິງນີ້ ອັນ ວັນເທົ່າໃດລະ ອັນ ວັນນະ ເຂົາເຈົ້າຈ້າງ 100,000 100,000 ເງິນລາວນີ້ ວັນລະ 100,000 ກີບເຮົານີ້ບໍ່? ແມ່ນ ອັນເຂົ້າເດ້ຊະ ກິນເຮົາເອງບໍ່? ເຂົ້ານີ້ເຮົາຫໍ່ໄປເອງບໍ່ໂກຍ? ເອົາດິນຈີນແຫຼະ ເຮົາສັກແລ້ວໃຫ້ ນີ້ ເອົາຢູ່ເຂົາປົງໃໝ່ ຢ່າງໜ້ອຍນີ້ ຊ່ຳນີ້ນະ ເຂົາເອົາມາປົກເຂົາຊ່ຳນີ້ ນີ້ບໍ່? ຊ່ຳນີ້ແຫຼະ ກົກໄມ້ຈີນນະ ໄມ້ວິກ ໄມ້ວິກເນາະ ໂດຍ ຊ່ວງນີ້ກໍອັນຮັບຈ້າງອັນສັບຫຍ້ານີ້ແຫຼະເນາະ ພໍໄດ້ເຮັດວຽກເຮັດງານ ສັບຫຍ້າແມ່ນຕົ້ນນັ້ນແຫຼະ ອັນຂອງຊຸມເຈົ້າເດ້ຊະ ບໍ່ໄດ້ມີບໍ່? ສວນມັນບໍ່ໄດ້ມີບໍ່? ບໍ່ມີ ມີແຕ່ສວນກ້ວຍ ເຊືອກເຂົາລົບເອົາ ເຂົາຕັດເຄິ່ງໜຶ່ງ ມີແຕ່ສວນກ້ວຍຊັ້ນບໍ່? ແມ່ນ ແລະອັນນ່າ ເຂົ້າເດ້ຊະ ບໍ່ໄດ້ປູກບໍ່? ບໍ່ໄດ້ມີ ເຂົາປູກແລ້ວ ປູກບັດດິນຈີນນະ ອໍ ອັນນ່າ ຢາງພາລາ ດິນເຮົາເອງບໍ່? ຄືດິນ ບໍ່ ອັນ ດິນຈີນນະ ດິນຂອງເຂົາເຈົ້າ ຂອງເຂົາ ອໍ ເຮົາໄປປູກເຂົ້າກິນເນາະ ຍັງນ້ອຍ ໄມ້ຊ່ຳນີ້ ໄມ້ຢາງພາລາຊ່ຳແມ່ນຕົ້ນນີ້ ເຂົາໃຫ້ປູກ ຄັນວ່າໃຫຍ່ແລ້ວກໍວ່າເຮັດບໍ່ໄດ້ ເຂົ້າໄດ້ຫຼາຍຢູ່ບໍ່ ອັນໝາກປູກນະ? ເປົາໜຶ່ງ ຮະ? ເປົາໜຶ່ງປູກ ເຂົ້າປູກນະເປົາໜຶ່ງ ບັດຍາມໄດ້ເດ້ ໃສ່ປະມານຈັກສອບ? ຄັນງາມນະກໍໄດ້ແຫຼະ 10 ສອບ ສ່ຳນັ້ນແຫຼະ ຄິດວ່າຊິໄດ້ປະມານ 10 ສອບຢູ່ບໍ່ປີນີ້? ໂອ້ຍ ຈັກງາມບໍ່ງາມ ໝາກນີ້ແຫຼະ ໝາກເຂົ້ານີ້ບໍ່ຮູ້ແຫຼະ ຟັງເບິ່ງເນາະ ຄັນວ່າມື້ໜ້ານະ ກໍມັນເປັນໝາກນະ ລັດໆນະ ຊື້ໄດ້ ລົດກ້ວຍບໍ່? ອັນລົດຈັກບໍ່ລະ? ຄົນ ລົດຈັກຄົນມາ ອໍ ວິດຢູ່ລະວ່າລົດນ້າເນາະ ວິດຄັນເຂົາ ວິດຢູ່ຫຼອກເນາະ ເອົາ ວ່ານັ້ນວ່າຢາກໄປເບິ່ງ ໂອ້ຍ ວ່າຊິຊ້ອນຄັນນີ້ແຫຼະໄປນຳລາວ ບັດສົກບັດ ຊ້ອນບໍ່ໄດ້ ສົກນີ້ ເບິ່ງນີ້ ສາມເທື່ອຕຳກັນແລ້ວ ເຂົາຕຳ ຄັນດີເຂົ້ານະກໍເຮົາເສຍແລ້ວລົດນີ້ ດີເຮົາ ເຮົາບໍ່ໄດ້ເອົາ ແມ່ນບໍ່ ລົດກ້ວຍບໍ່? ບໍ່ ເອົາ ບໍ່ແມ່ນເນາະ ແມ່ນ ລົດອັນນີ້ເຂົາເຈົ້າເນາະ ທີ່ເຮົາແຫຼະນີ້ ເອົາ ດຽວລົບເຂົາເຈົ້າກ່ອນກໍໄດ້ ອັນນີ້ກໍມາເຮັດວຽກນຳກັນບໍ່? ບໍ່ ມີມາ ແຕ່ກ່ອນຕະກີ້ນັ້ນນະ ນີ້ແຫຼະມາເຮັດນຳ ໂດຍ ໂດຍ ຢູ່ເຮືອນພີ່ນະ ທາງອາເທິງນີ້ຍັງຊິໄປເຮັດອີກຄືເກົ່າຢູ່ບໍ່ລະ? ເຮັດວຽກ ຍັງບໍ່ແລ້ວເດ້ ຍັງ ຍັງ 5 ໂມງແລ້ວ ຈັ່ງ ຕອນແລງ 5 ໂມງພຸ້ນແຫຼະຈັ່ງເມືອເນາະ ແມ່ນ ເພາະວ່າຍັງບໍ່ທັນໄດ້ເບິດກຳນົດເນາະ ນີ້ລະຍາມເອົາ ໂດຍ ໂດຍ ເອົາ ໂອເຄ ສະມານັ່ງນີ້ກ່ອນ ເອົາ ດຽວບໍ່ຊຽງ ອັນນີ້ກ່ອນ ເອົາ ກ້ອຍນັ່ງໃກ້ໆກັນນີ້ກ່ອນ ດຽວຈັ່ງພາກັນເມືອ ເອົາ ຕະປູລົງນັ່ງໃກ້ໆກັນ ເອົາ ດຽວຈັ່ງໄປເຮັດວຽກ ອ້າຍເນາະ ເອົາ ຫາຢູ່ຫາກິນເນາະ ກ່ອນ ທາງກິນນີ້ນີ້ເຮົາ ອັນມອບເຂົ້າເນາະ ໂດຍ ເບະ ຍຸງ ຍຸງ ແຕ່ຜາກເຈົ້ານະ ຍຸງຄືຫຼາຍແທ້ນີ້ເນາະ ເຮີ້ຍ ແຕກໂຄບໆ ມັນນີ້ພີ່ນ້ອງ ໂພດແດ່ອັນນີ້ ເອົາ ຂໍເວລາແປັບໜຶ່ງເນາະ ຂະໜາດວ່າຢູ່ແປນຢູ່ເດ້ນີ້ ໂອເຄ ເອົາ ດຽວບໍ່ຊຽງຊິມອບເງິນໃຫ້ທາງອາເທິງເດີ ເພາະວ່າທາງອັນພີ່ເພິ່ນວ່າຢາກໃຫ້ມອບໃຫ້ທາງອາເທິງ ໂດຍ ແຕ່ວ່າຊິຈັດແຈງຈັ່ງໃດກໍຂຶ້ນຢູ່ກັບທາງອາເທິງ ແລ້ວກໍອາດຈະຄຸຍກັນເອງຫັ້ນແຫຼະເນາະ ໂດຍ ແຕ່ວ່າເຂົ້ານີ້ເຮົາຊື້ມາໃຫ້ນັ້ນ 700,000 ເດີ ສອບນັ້ນນະ 700,000 ປະມານ 1,100 ນີ້ແຫຼະພີ່ນ້ອງ ເກືອບ 1,100 ນີ້ແຫຼະເນາະ ຕາມເລດຕາມຊຸມື້ນີ້ ກໍຫຼາຍເນາະ ແປັບໜຶ່ງ ສອງ ສີ່ ສອງ ສີ່ ຫົກ ເອົາ ອາເທິງ ນົບມືເອົາເດີ ນົບ ໂດຍ ໂດຍ ເອົາ ອັນນີ້ເງິນທາງພີ່ຄົນເກົ່າຄົນເດີມ ທາງພີ່ນັນເດີ ໂດຍ 600,000 ກີບ ມານ້ອງ ໂດຍ ເງິນກໍໃຫ້ຕົວເຈົ້າຈັ່ງຊີ້ ແຕ່ນີ້ເຂົ້າແລ້ວ ບັດນີ້ອັນໄປໃຊ້ໜີ້ເຂົ້າຊັ້ນບໍ່? ໄປໃຊ້ໜີ້ແລ້ວ ໂດຍ ເອົາ ໂດຍ ນັ້ນນະ 1,000 ແລ້ວແມ່ໃຫ້ນະ ວ່າແມ່ບໍ່ໄດ້ປະທັບຈ່າຍນີ້ ເຂົາຢາກໄດ້ເລີຍນີ້ ກໍອັນນີ້ລະເອົາຕົວນີ້ໄປຈ່າຍເຂົາເຈົ້າຊະເດີ ແມ່ນ ແລ້ວເຂົ້າຕົວນັ້ນກໍບໍ່ຊຽງຊື້ມາໃຫ້ໄດ້ສອບໜຶ່ງເນາະ ໂດຍ ໂດຍ ໄປຊະເນາະ ມີແຕ່ວ່າອັນຫັ້ນແຫຼະ ອັນທາງນ້ອງຫຼ້າ ອັນນ່າ ຝາກຂອບມຸກຂອບໃຈທາງອັນ ພີ່ເພິ່ນແດ່ເນາະ ທາງເອື້ອຍເພິ່ນແດ່ ຂອບຄຸນເດີແມ່ເດີ ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ຕະຫຼອດປອດໄພ ເຈັບໃຫ້ໄດ້ ເຮົາຊຽງຮອດແລ້ວໄປ ນີ້ ໂດຍ ເອົາ ຫັ້ນແຫຼະເນາະ ດຽວຈະໃຫ້ເພີ່ມເຕີມຈັ່ງໃດກໍໂທແຈ້ງບອກທາງອັນແມ່ເພິ່ນນຳອີກແດ່ເດີ ໂດຍ ໄປຊະເນາະ ເຮົາແຍກຍ້າຍບັດນີ້ເນາະ ໂດຍ ເພາະວ່າມັນຢ້ານວ່າຟ້າຝົນຕົກ ເຮົາກໍຊິໄປວຽກຕໍ່ອີກ ອາໂກຍເຂົ້າເມືອບ້ານພຸ້ນແຫຼະເນາະ ໂດຍ ໂດຍ ເອົາ ຢູ່ດີມີແຮງເນາະ ໂດຍ ໂດຍ ເອົາລະ ບາຍບາຍ ບາຍບາຍ ໂດຍ ໂດຍ ເອົາ ໂອເຄ ໄປເນາະ ຕາມນັ້ນລະພີ່ນ້ອງເອີຍ ເມືອເລີຍ ໄປ ອາໂກຍ ເດີນທາງກ່ອນເຈົ້າ ໄວ້ຈ່າຍ ແປງລົດນີ້ກໍບໍ່ໄດ້ແລ້ວ ນີ້ຈະໃຊ້ອັນນັ້ນນະ ສະໂຕນີ້ ຕ້ອງແປງ ໂດຍ ໂດຍ ໄປເນາະ ຈັ່ງວ່າກັນ ໂອ້ ຍຸງຫຼາຍໂລນີ້ພີ່ນ້ອງ ຍັງນີ້ ຄັນໃສ່ເສື້ອດຳມານີ້ຍັງບໍ່ເວົ້າໄດ້ນີ້ ໄປ ຄ່ອຍມາຄ່ອຍໄປ ໄປ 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 ດິນກໍຈົນຊຶມເບິດເລີຍເນາະ ໄປເບິດເລີຍ ໃສ ຮຽບຮ້ອຍແລ້ວບໍ່ຈັກ ໂອ້ ອ້າວ ຕິດ ຍັງເລັກເລີຍ ຕິດເຂົ້າແລ້ວແບບເກຍເລີຍນີ້ເນາະ ຍັງໄປເລີຍເດ້ ໂອ້ຍ ມັນຊິຍົກລໍ້ໄດ້ນີ້ ໂອ້ ໄປ ໄປ ຄ່ອຍໆ ເນາະ ເອົາ ແຫຼະພີ່ນ້ອງເອີຍ ໄດ້ແຕ່ເຄິ່ງຊ່ຳນີ້ເນາະ ບໍ່ກ້າເດີນທາງໄປຕໍ່ ເພາະວ່າລົງໄປພຸ້ນມັນເປັນຮ່ອງເປັນຫ້ວຍເປັນຮ່ອງ ຢ້ານຂຶ້ນມາບໍ່ໄດ້ເນາະພີ່ນ້ອງເນາະ ກໍເລີຍໃຫ້ທາງພໍ່ລາວໄປຮັບ ແລ້ວມາມອບນັດຢູ່ນີ້ແຫຼະພີ່ນ້ອງເນາະ ໂອ້ ເຂົາເຈົ້າປູກມັນເນາະ ງາມນີ້ເດ້ນີ້ພີ່ນ້ອງເອີຍ ແມ່ນບໍ່ເດີໄດ້ເນາະ ຫຍັບລົງໄປພຸ້ນກໍກ້ວຍ ເຂົ້າໄປທາງເສັ້ນໃນພຸ້ນລະແມ່ນບ້ານກະຕູບພີ່ນ້ອງ ເຂົ້າໄປທາງໃນພຸ້ນແຫຼະ ເຂົ້າໄປທາງເດິກພຸ້ນ ຢູ່ໃນພຸ້ນ ໝ່ອງປ່າກ້ວຍ ໝ່ອງທີ່ເຮົາມອງເຫັນຢູ່ພຸ້ນເນາະ ໄປຊະເນາະພີ່ນ້ອງເນາະ ກໍຊິໄດ້ເດີນທາງໄປຕໍ່ອີກກ່ອນບັດນີ້ເນາະ ຄລິບນີ້ກໍຂອບມົກຂອບໃຈ ຂອບບຸນຂອບຄຸນຫຼາຍໆເດີເນາະ ທາງພີ່ນັນເນາະ ພ້ອມຄອບຄົວຈາກຝັ່ງໄທເນາະ ໄດ້ມີນ້ຳຈິດນ້ຳໃຈ ສັດທາເນາະ ໄດ້ຝາກເງິນມາໃຫ້ທາງບ່າວຊຽງນີ້ຊື້ເຂົ້າສານອາຫານແຫ້ງໃຫ້ທາງຄອບຄົວອາໂກຍ ຈຳນວນໜຶ່ງກະສອບ ຫຼືວ່າ 50 ກິໂລເນາະ ກໍໃນລາຄາ 700,000 ກີບ ແລະກໍມອບເງິນອີກປັດໄຈຈຳນວນ 600,000 ກີບເນາະ ໃຫ້ເພິ່ນໄປໃຊ້ໜີ້ຄ່າເຂົ້າເນາະ ຫຼັກໆເລີຍກໍມີແຕ່ເຂົ້ານີ້ແຫຼະພີ່ນ້ອງ ທາງພີ່ນ້ອງຊາວເໜືອເຮົາເນາະ ເຂົ້ານ້ຳ ພໍຢູ່ພໍກິນ ເພາະວ່າເຂົາເຈົ້ານີ້ເຮັດໄຮ່ເນາະ ເອົາ ກະຂໍມົກຂອບໃຈທາງພີ່ຫຼາຍໆເນາະ ຂໍໃຫ້ພີ່ມີແຕ່ສຸຂະພາບຮ່າງກາຍແຂງແຮງເດີເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ວຽກງານທຸລະກິດການສ້າງໃນຕອນນີ້ກໍຂໍໃຫ້ລາບລື່ນ ໂຊກໝານ ລ່ຳລວຍ ລ່ຳລວຍ ບໍ່ໃຫ້ຂັດ ບໍ່ໃຫ້ຂ້ອງ ໃຫ້ມີແຕ່ແນວສິ່ງດີໆເຂົ້າມາໃນຊີວິດ ແລະ ກໍໃນຄອບຄົວເດີເນາະ ພ້ອມທັງພໍ່ແມ່ພີ່ນ້ອງ FC ເຮົາເນາະ ເຂົ້າມາຊົມ ແລະ ກໍເປັນກຳລັງໃຈຕະຫຼອດມາເນາະ ພີ່ນ້ອງເນາະ. ເອົາ ມື້ນີ້ລາໄປກ່ອນ ພົບພໍ້ກັນໃນຄລິບໜ້າ ວ່າຊິພົບເຈີກັນຢູ່ໃສເນາະ. ບາຍບາຍເດີພີ່ນ້ອງເດີ ສະບາຍດີ.